ທຸກຄົນແບບຄືຊິງົງແມ່ນບໍ່ວ່າເຂົາຄອມໂບເຣລີແບບນີ້ ເຂົາຄອມໂບແນວໃດ? ຖ້າເຂົາຄອມໂບແບບນີ້ ໂອເຄ ດຽວຄລິບຕໍ່ໄປຊິສອນເລີຍ. ຕ່າງປະເທດນີ້ລະແມ່ນບໍ່ ເຂົາຄອມໂບເຣລີຈັ່ງໃດ? ໂອເຄ ມື້ນີ້ຊິມາສອນການຄອມໂບເຣລີ ກໍຄືຂັ້ນຕອນທີໜຶ່ງ ເຮົາຕ້ອງຮູ້ວ່າ Enemy in range. And you are too. ສະເພາະກົດອັນຕິ ກົດສະກິວໜຶ່ງຍິງເຈົ້າເກາະ ແລ້ວກໍກົດສະກິວສອງທີ່ເຈົ້າເກາະ ກົດສະກິວສາມ ແລ້ວກໍທີ່ເຈົ້າເກາະ. ເຮົາຕ້ອງເຂົ້າໃຈວ່າທຸກສະກິວມັນຕ້ອງແບບກົດສະກິວເຈົ້າເກາະ ກົດສະກິວສອງກໍທີ່ເຈົ້າເກາະຄືກັນ. ເຂົາແບບຄອມໂບແບບໃດ? ໂອເຄ ມື້ນີ້ຊິມາຄອມໂບໃຫ້ເບິ່ງເລີຍວ່າເຂົາຄອມໂບຈັ່ງໃດ. ຂັ້ນຕອນແລກໃຫ້ກົດຍິງທຳມະດາກ່ອນ ແລ້ວກໍກົດສະກິວສາມອີກ ໃຫ້ເລື່ອນຂຶ້ນກາກະບາດ ແລ້ວກໍກົດຍິງບາດໜຶ່ງ ແລ້ວກໍກົດສະກິວສອງຍິງເຂົ້າໄປ. ເຮັດໄວໆ ກໍຄືຄອມໂບນັ້ນ ຄືເຮັດແບບນີ້ຍິງ Target locked. ປະ ປະ ແບບນີ້. ກົດ Target locked. ປະ ປະ ແບບນີ້. ປະ ແບບນີ້.